ສະບາຍດີພີ່ນ້ອງປະປາຍ. ຄົນເຮົາຊ່ວງເວລາຮັກກັນນີ້ ປາດ ເວົ້າງ່າຍໆວ່າ ຄືຊິກິນກັນໄດ້ ເວົ້າງ່າຍໆນະ ເວົ້າອີ່ຫຍັງນີ້ຖືກເບິດນະພີ່ນ້ອງ. ພໍວັນໃດວັນໜຶ່ງເບິດ ເຂົາເອີ້ນເບິດຄວາມຮັກກັນແຫຼະ ພໍໄດ້ຊັງກັນໄດ້ ໂອ້ຍ ມາ ໜ້າຍັງບໍ່ຄ່ອຍຢາກແນມ. ຄົນເຮົານີ້ເຂົາເຈົ້າຈະຮັກກັນຫຼາຍເດ້ພີ່ນ້ອງ ຮັກກັນຫຼາຍໆບໍ່ດີ ເພາະວ່າເວລາຊັງກັນມັນບໍ່ຢາກເບິ່ງຮອດໜ້າ. ຮັກນ້ອຍໆ ຮັກໄປນານໆດີກວ່າ ເພາະວ່າຄົນຫັ້ນສ່ວນຫຼາຍຮັກເກີນຂອບເຂດ ຮັກຫຼາຍເກີນໄປກໍຊັງຫຼາຍ. ຫັ້ນແຫຼະ ຕ້ອງເຜື່ອໃຈແບບວ່າ ເຜື່ອໃຈໄວ້ແລ້ວ ເຜື່ອໃຈມັນຈັ່ງຊິບໍ່ຜິດຫວັງຫຼາຍ. ຮັກນ້ອຍໆ ຮັກນານໆ ເຂົາວ່າ ແລ້ວກໍບໍ່ຝາກຊີວິດໄວ້ກັບໃຜເກີນໄປ ເຜື່ອໄວ້ແດ່ ເພາະວ່າຖ້າເກີດວ່າຄົນທີ່ເຫັນແກ່ໂຕ ມັນຊິເຮັດໃຫ້ເຮົາຈົມ ເຮັດໃຫ້ເຮົາແບບວ່າບໍ່ມີທາງເລືອກ. ບາງຄົນກໍເຖິງຂັ້ນຂ້າໂຕຕອກໂຕຕາຍກໍມີ ບາງຄົນຫັ້ນນະ ບາງຄົນຄິດບໍ່ໄດ້ຫັ້ນນະ. ບາງຄົນກໍເຜື່ອໃຈໄປກໍບໍ່ເປັນຫຍັງ ເກີດເຫດເດີ ເຫດການບ້ານ ເຫດການສະຖານທີ່ ຫຼືວ່າເຂົາກໍເອົາຕົວລອດໄດ້. ຄົນເຮົາຫັ້ນ ຄົນເຮົາສ່ວນຫຼາຍເຫັນແກ່ໂຕທຸກຄົນນະ ທີ່ວ່າໜ້ອຍຫຼາຍໆ ຮັກຕົວເອງໄວ້ຫຼາຍກວ່າຊິໄປຮັກຄົນອື່ນ. ການຮັກຕົວເອງໄວ້ໄດ້ຫຼາຍກວ່າຊິຮັກຄົນອື່ນ ແບ່ງປັນ ມັນເສດເຫຼືອ ກໍໃຄແນ່ ເຮົາກໍເວລາມີເຫດການເກີດຂຶ້ນ ເຮົາກໍຊິໄດ້ຊ້ຳໃຈໄດ້ເດີພີ່ນ້ອງເດີ. ມັກຄລິບນີ້ກໍກົດໄລກົດແຊກັນເດີພີ່ນ້ອງປ້ອງປາຍ. ຄຳວ່າສະບາຍດີ.